ຢູ່ບ້ານສະໝວຍ ເມືອງສະໝວຍ ແຂວງສາລະວັນ. ນີ້ ອັນນີ້ກໍເປັນເຮືອນຮ້າງຄືກັນທຸກຄົນ ເປັນເຮືອນຮ້າງຂອງຊົນເຜົ່າກະໂດ ຢູ່ບ້ານສະໝວຍ ເມືອງສະໝວຍ ແຂວງສາລະວັນ. ເອົາ ສະບາຍດີທຸກຄົນອີກເທື່ອໜຶ່ງ. ຕອນນີ້ຄົມຢູ່ທີ່ໝູ່ບ້ານສະໝວຍ ເມືອງສະໝວຍ ແຂວງສາລະວັນ ສປປ ລາວ ຢູ່ພາກໃຕ້ຂອງປະເທດລາວທຸກຄົນ. ຈຸດນີ້ເປັນຈຸດທີ່ສູງເນາະ ຫຼືວ່າມຸມສູງ ບ່ອນຈຸດຊົມວິວຂອງໝູ່ບ້ານສະໝວຍ ແລະກະຈະເປັນບ່ອນເຮົາສາມາດເບິ່ງແນມເຫັນໄດ້ປະເທດຫວຽດນາມພຸ້ນ ທຸກຄົນເອີຍ ປະເທດຫວຽດ. ອັນນີ້ເຮົາເບິ່ງຢູ່ໃນກ້ອງມັນຄືແບບໄກໆ ແຕ່ວ່າຄວາມເປັນຈິງມັນໃກ້ໆເນາະ ຖ້າເຮົາເອົາໂທລະສັບຊູມມັນກະໃກ້ໆໜຶ່ງນະ ປະມານໄດ້ຫວັງປະມານ 5 ຫຼັກນີ້ກໍຮອດປະເທດຫວຽດນາມເລີຍເນາະ. ຂ້າມເຊ ອັນນີ້ມີນ້ຳເຊ ແລ້ວກໍຂ້າມພູ ພູຕົວນັ້ນເປັນຂອງປະເທດຫວຽດນາມແລ້ວທຸກຄົນເອີຍ. ແຕ່ວ່າຕົວນີ້ນີ້ລາວເຮົາ ຝາກມາເບື້ອງນີ້ ແລ້ວກໍດຽວເຮົາຊິພາໄປເບິ່ງອັນໝູ່ບ້ານສະໝວຍຕິດກັບຊາຍແດນລາວຫວຽດນາມ ເຮົາເບິ່ງວິຖີຊີວິດ ມີຫຼາກຫຼາຍຊົນເຜົ່າເນາະ ຈະເປັນຊົນເຜົ່າທີ່ອາໄສຕາມຊາຍແດນລາວຫວຽດນາມນະ. ອັນນີ້ກໍຮັບຊົມພາບບັນຍາກາດສູງໆ ອາກາດເຢັນ ຄົມເປັນຫວັດແລ້ວຕອນນີ້ທຸກຄົນເອີຍ ເປັນຫວັດເປັນໄອ ຂໍອະໄພທຸກຄົນ ເວົ້າກະບາງທີກະສຽງດັງຟັງຊັດ ບາງທີກະສຽງກະຈັກເປັນອີ່ສັງທຸກຄົນເອີຍ. ເອົາ ກໍຕ້ອງຂໍໂທດຂໍອະໄພທຸກຄົນ ເພາະວ່າອາກາດໜາວຫຼາຍຢູ່ນີ້ເນາະ ເຢັນ ຕິດກັບນ້ຳເຊນີ້ ໂອ້ໂຫ ສຸດຍອດ. ຜູ້ໃດຢາກມາຫຼິ້ນມາທ່ຽວ ຢາກມາຊົມ ຢາກມາສຳຜັດບັນຍາກາດກໍມາໄດ້ເດີທຸກຄົນເດີເນາະ. ນີ້ບັນຍາກາດຍັງອຸດົມສົມບູນ ສຽງນົກ ສຽງອີ່ຫຍັງຮ້ອງ ໂອ້ຍ ແຊວໆຢູ່ຕອນນີ້ທຸກຄົນເອີຍ. ດຽວເຮົາຊິເດີນ ເຮົາຊິເລາະ ເຮົາຊິຍ່າງໜ້ອຍໜຶ່ງ ແລ້ວກໍເຂົ້າໄປໃນໝູ່ບ້ານເຂົາເຈົ້າເລີຍ. ໄປທຸກຄົນ ນີ້ຄືເຮົາເຂົ້າໄປຂ້າງໃນບ້ານຢູ່ລຸ່ມເດ້. ໂອ້ ເພິ່ນມີໂຮງຮຽນເນາະ ບ້ານສະໝວຍນີ້ ຄືຄົມເວົ້າແຫຼະທຸກຄົນເອີຍ. ໄປທາງໜ້າພຸ້ນຈະເປັນບ້ານຄົມຊົນເຜົ່າກະໂດ ພູຕົວນັ້ນເນາະ ແຕ່ນີ້ໄປຫາບ້ານຄົມປະມານຫຼັກປາຍ ຫຼັກປາຍໜ້ອຍໜຶ່ງທຸກຄົນເອີຍ. ບ້ານສະໝວຍນີ້ຕິດໆກັນ ເພາະວ່າຢູ່ເຂດເມືອງສະໝວຍນີ້ທຸກບ້ານຄົມຮູ້ເບິດເນາະ ເຄີຍໄປເບິດເລີຍເນາະ. ແລະນີ້ມີໂຮງຮຽນ ໂຮງຮຽນປະຖົມເນາະ ໝູ່ບ້ານເພິ່ນມີໂຮງຮຽນແລ້ວເປັນທີ່ຮຽບຮ້ອຍ ແຕ່ວ່າບໍ່ໄດ້ມີໂຮງໝໍ. ເວລາເຈັບໄຂ້ໄດ້ປ່ວຍພຸ້ນ ໄດ້ໄປໂຮງໝໍຈຸດສຸມ ແຕ່ນີ້ໄປຈຸດສຸມປະມານ 4 ຫຼັກນີ້ນະ ຫວ່າງ 4 ຫຼັກນີ້ແຫຼະ ໄປໂຮງໝໍຈຸດສຸມ. ອັນນີ້ຄືບ້ານສະໝວຍ ເມືອງສະໝວຍ ແຂວງສາລະວັນ ຊົນເຜົ່າກະໂດເດີ. ໃນໝູ່ບ້ານນີ້ເຂົາເຈົ້າບໍ່ໄດ້ມີວັດວາອາຮາມ ແຕ່ເຂົາເຈົ້ານັບຖືຜີບັນພະບຸລຸດຂອງເພິ່ນ. ເຮືອນຫຼັງນີ້ຈະເປັນເຮືອນຮ້າງແລ້ວ ຫຼາຍເນາະ ຫຼາຍປີແລ້ວເຮືອນນີ້. ເມື່ອເຈົ້າຂອງເຮືອນນີ້ຫຼັບຕາລາໂລກ ເຂົາຈາກໂລກນີ້ໄປແລ້ວເນາະ ເຂົາ ເວົ້າງ່າຍໆຄືເຂົາຕາຍໄປແລ້ວ ແລ້ວກະເຮືອນນີ້ເຂົາບໍ່ໄດ້ມ້າງເດ້ ບໍ່ມີຜູ້ໃດມ້າງ ແລ້ວກະບໍ່ມີຜູ້ໃດກ້າຈະຢູ່ເນາະ ບໍ່ມີຜູ້ໃດກ້າຈະມາແຕະຕ້ອງເລີຍ ແລ້ວກະປະແບບນີ້ໃຫ້ມັນຊຸດໂຊມໄປເລີຍນະ. ນີ້ ອັນນີ້ກໍເປັນເຮືອນຮ້າງຄືກັນທຸກຄົນ ຈະເປັນເຮືອນຮ້າງຂອງຊົນເຜົ່າກະໂດ ຢູ່ບ້ານສະໝວຍ ເມືອງສະໝວຍ ແຂວງສາລະວັນ. ອັນນີ້ຮ້າງໄປແລ້ວທຸກຄົນເອີຍ ບໍ່ມີໃຜຢູ່ເລີຍ. ອັນນີ້ນະ ແມ່ນແຫຼະ. ອ້າວ ນີ້ ນີ້ມີເຈົ້າຂອງເພິ່ນຕິ. ໂທ້ ມຸງຫຍ້າ ແບບເຮືອນແບບດັ້ງເດີມ ເຮືອນຍ່າຢໍພໍ່ແມ່ເຮົາທຸກຄົນເອີຍ ສະໄໝແຕ່ກີ້. ມາຕະບໍ່? ນີ້ບໍ່ ເລັບມາເປັນດອກເກ. ນີ້ບໍ່? ເຊລຳຢາກເຫັນໄໝ? ຮະ? ນີ້ບໍ່? ກວນ ເລີ ສະບາຍດີ ສະບາຍດີ ກວນລຳ. ວ່າເນີມເລື່ອງອີອຽລຽ ເນີມ ເລີເກີນບົນ ເລີ ເລີຮັບນັງບໍ່? ເລີ ເລີ ເລີຮັບເສດຖະກິດເຮົາລ້ຽງວ່າ ຫຍຸ້ງຍາກ. ອັນນີ້ຈະເປັນຄົນທີ່ເຮົາຮູ້ຈັກກັນໄດ໋ ເປັນພີ່ນ້ອງວ່າຊັ້ນຊະ. ເຮົາເອີ້ນແມ່ລາວຈະເປັນປ້າວ່າຊັ້ນ. ເຮົາເປັນພີ່ນ້ອງກັນ. ຕຸມາ ໝູ່ເອີຍ ນາຍຜູ້ເປາະ ໂອ້ ກູເລີຍກົງ ເມຍເພິ່ນໄປຕອບແຮງເຂົາເນາະ. ກູເລີຍກົງອະຍະ ໄປຕອບແຮງຫຍ້າ ກົງກັບກະລອງ. ໂອ້ ສ່ວນຫຼາຍບ້ານເພິ່ນນີ້ເຮັດມັນຕົ້ນໄດ໋ ສວນມັນຕົ້ນ ບໍ່ໄດ້ເຮັດໄຮ່ເນາະ. ເຮົາບໍ່ໄດ້ເຮັດໄຮ່ເນາະ ເຮັດມັນຕົ້ນຫຼາຍກວ່າໄຮ່ບໍ່? ມາເລ ເລ ເອົາ ມັນຊ່ວຍ ເຮືອນເພິ່ນ ໂອ້ ທຸກຄົນເອີຍ ເຮືອນມຸງຫຍ້າສຸດຍອດເລີຍເນາະ. ຕອນນັ້ນຈະເປັນເຮືອນຮ້າງ ແລ້ວກໍນີ້ຍັງມີຄົນຢູ່ເດີ້ ແຕ່ວ່າເຂົາເຈົ້າ ຕອນນີ້ເຂົາເຈົ້າໄປວຽກແລ້ວ ໄປສວນແລ້ວ ຕາກເຂົ້າໄວ້. ຄືບໍ່ເຫັນໄກ່ ບໍ່ເຫັນເປັດເລີຍ ສົງໄສວ່າໄກ່ຕາຍໄປແລ້ວ ຕາຍແບບເປັນພະຍາດ ເຂົາເອີ້ນວ່າຕາຍຫ່າແລ້ວນະ. ແລ້ວກໍທາງພຸ້ນຈະມີນ້ຳເຊ ໃກ້ໆນ້ຳເຊນີ້ ຊາວບ້ານນີ້ຮອດຍາມຕອນແລງ ຍາມຄ່ຳໆຄືນໆນີ້ ເຂົາເຈົ້າຊິລົງໄປຍິງປາຢູ່ນ້ຳເຊຫັ້ນ ທຸກຄົນເອີຍ. ສຸດຍອດເລີຍນີ້ ນີ້ ອັນນີ້ກໍມີເຮືອນອີກ ໄປ. ໂອ້ໂທ້ Kenapa apa ini? Kenapa apa ini? ໂອ້ ເດັກນ້ອຍໄປຍິງປາ ເບິ່ງ ມາກັນໄປ ຢູ່ ນີ້ຂອງເດັກນ້ອຍ ຈະເປັນນາຂອງເດັກນ້ອຍໄປຍິງປາ. ຕ້ອງມານະໄປ ໂອ້ ເຮົາຖາມວ່າໄປຍິງໃສ ໃກ້ໆນີ້ ເມື່ອມັນໃກ້ຊິທ່ຽງແລ້ວທຸກຄົນ. ຕອນທ່ຽງບາງທີເດັກນ້ອຍເຂົາເຈົ້າບໍ່ມີອາຫານການກິນ ລົງໄປເອົາເນາະ ປາດຳໂຕສອງໂຕ ພໍໄດ້ກິນວ່າຊັ້ນ. ສະເຣາະມາ ຢ່າອອມນຳຕິລ ອາໂຍ ອາໂຍ ສາຍພັນອາໂຍ ຕາມພາສາກະໂດ ເພິ່ນກຳລັງຟັດເອົາ. ເລໂບເດກລອນັງອີຊີເຕໄມເລີ ເພິ່ນກິນເລີ. ເພິ່ນສີໄດ໋ເນາະ ເຂົາເຈົ້າບໍ່ໄດ້ຕຳແລ້ວເນາະ ບໍ່ຄືສະໄໝແຕ່ກີ້ແລ້ວ ກໍຈຳຕຳໃສ່ເມັດຄົກໝອກອີ່ຫຍັງ ແຕ່ວ່າຕອນນີ້ເຂົາເຈົ້າມີໂຮງສີແລ້ວເປັນທີ່ຮຽບຮ້ອຍ. ໄປວິຖີຊີວິດຊົນເຜົ່າເຮົາ ເວລາໄປໄຮ່ໄປສວນກໍຊິໃສ່ກະເຈາະ ກໍອອກໃນນີ້ເດ້ ກໍໃສ່ຟືນໃສ່ຫຍັງຫຼາຍໆຢ່າງ. ນີ້ ເກືອບທຸກບ້ານເຮົາເຫັນແນວນີ້ ແລະ ອັນນີ້ມີ ເອົາໃສ່ກະບຸງ ອັນຊ້ອນປາ ຊ້ອນຮວກ ຊ້ອນອີ່ຫຍັງ ໂອ້ ຄືບັກໃຫຍ່ ເພິ່ນເອົາໄວ້ເວລານ້ຳມັນຖ້ວມ ນ້ຳຫຼາຍໆ ທຸກຄົນ. ນີ້ ພໍໄດ້ຊ້ອນແບບດາມຍາວໆເລີຍເນາະ. ອັນນີ້ອີກຫຼັງໜຶ່ງ. ປັດກ່ອນ ເອົາໂຕມັນເປັນເມັດ ເປັນແກບຫັ້ນອອກເບິດ ແລ້ວກໍເພິ່ນຕາກ ຫຼັງຈາກຕາກແຫ້ງແລ້ວເພິ່ນກໍຊິໄປສີ. ເອົາ ຍ່າງມາທາງພີ້ກ່ອນ. ອໍ ບໍ່ພໍເທົ່າໃດຄອບຄົວເດ້. ແຊະບໍ່ ນຳແວ່ນໃຫຍ່ແຊະບໍ່? ດີສຸດຕິຫຼັງແຊະ 80 ບາດຈິດຕຸປູລ. ເຮົາຖາມເອົາໝູ່ບ້ານເພິ່ນນີ້ປະມານຈັກຄອບຄົວລວມທັງໝົດທຸກຄົນ? ເພິ່ນວ່າປະມານ 27 ຄອບຄົວ ແຕ່ຍັງບໍ່ແນ່ໃຈ. ເຮົາມາຖາມຜູ້ທີ່ຮູ້ພຸ້ນ. ສະບາຍດີ ທີ່ບອກວ່າເມືອຕະບໍ່? ໂອ້ ຈະຍົມມາດອກອາຍເລີຍ ກະຈັງເລີຍ. ເອົາ ງ່າຍເລີຍ ງ່າຍເລີຍ ດຽວ ມາເດືອກເດີ ຊັດເດືອກເດີ ຊັດແມ່ຊັດ. ເຮົາຂຶ້ນໄປເບິ່ງເພິ່ນນັ່ງຊຸມກັນຢູ່ເທິງທຸກຄົນ. ຈະເປັນຍາດຕິພີ່ນ້ອງຂອງຄົມເຜົ່າກະໂດ. ຕອນນ້ອຍໆ ສະໄໝແຕ່ກີ້ກໍເຄີຍໄປຫາມາສູ່ກັນໄດ້ ໄປຫຼິ້ນໄປນີ້ໄປນັ້ນ ແຕ່ວ່າເມື່ອສ້າງຄອບສ້າງຄົວກໍຢູ່ໃຜຢູ່ມັນແລ້ວບັດນີ້ນະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ເອົາ ສະບາຍດີ ເຫັນບໍ່? ເປັນຊວນ ເປັນຊວນ ເອົາ ເອົາ ເປັນຊວນ ເຫິງແລ້ວເນາະ ເຮົາບໍ່ໄດ້ເຫັນໜ້າກັນເນາະ. ໂດຍ ເອົາ ງ່າຍດອກເນາະ. ເອົາເດີ ຂອບອົກຂອບໃຈ. ໄດ້ອີ່ຫຍັງແຫຼະຂອງແກ້ມ? ນີ້ ມະຂາມນີ້ ໂອ້ ມະຂາມເລີຍນາງ ກັບນັງ. ແລ້ວກໍຂາດບໍ່ໄດ້ຄວາມຮັກ ຄືຕົວນີ້ ແມ່ນແຫຼະ ກິນຕົວນີ້ແລ້ວມີອາລົມເດ້ ມີອາລົມ. ເອົາ ຂອບອົກຂອບໃຈ ຂອບອົກຂອບໃຈອ້າຍ. ອັນນີ້ກໍຈະເປັນພີ່ນ້ອງເຮົາທຸກຄົນເດ້ ເປັນອ້າຍ ອັນນີ້ເນາະ ອັນນີ້ກໍໜ້າຈະເປັນລຸ້ນອ້າຍໝົດນະ. ບໍ່ມີໃຜເປັນນ້ອງເຮົາ ລຸ້ນອ້າຍໝົດ. ໃຫ້ມັນກິນຫຼາຍຕຸຢູ່ເລີຍ ຂ້ອຍອາວີດຢູ່ ອ້າຍເພິ່ນຢູ່ຫັ້ນເມົາຄ້າງແລ້ວນອນຢູ່ອູ່ເລີຍຫັ້ນ. ເບິ່ງໆ ຂອບອົກຂອບໃຈ. ເພິ່ນຖາມເຮົາວ່າເປັນແນວໃດ ເລື່ອງເຂົ້າປາອາຫານນີ້ ເພິ່ນຊິຈັດຕຽມ. ບໍ່ເປັນຫຍັງແຫຼະທຸກຄົນ ເພິ່ນເອົານ້ຳຮ້ອນ ເພາະວ່າເຮົາ ເອົາເລີຍ ເອົາເລີຍ. ນອນລົງກໍອາຍພ້ອມເລີຍ. ອັນນັ້ນໄປຊວມຊົດກິນແລ້ວນີ້ ອັນນັ້ນ ດຽວ ຢໍ ກາຍແລ້ວ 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 ອັນເກ ກາຍ ກາຍເລື່ອງ ກາຍເລື່ອງ ເພິ່ນວ່າຖ້າເຮົາບໍ່ເອົານີ້ເພິ່ນຊິກາຍ. ເອົາ ບໍ່ເປັນຫຍັງທຸກຄົນເນາະ ອັນນີ້ຄືຄວາມຮັກຂອງເຜົ່າເຮົາ ເຮົາຕ້ອງຂອບດີເດ້. ຊົນເຜົ່າກະດໍ ຖ້າເວລາ ເອົາ ເວລາແຂກຄົນຂຶ້ນເຮືອນຂຶ້ນຊານນີ້ ຖ້າບໍ່ກິນນ້ຳກໍມັນຕ້ອງກິນຕໍ່ທີ່ນີ້ ສຸດຍອດ. ແຕ່ວ່າເຮົາ ມາເກີຍເກ້ບໍ່ ເຮົາເປັນຫວັດເປັນໄອທຸກຄົນ ແລ້ວກໍເລີຍຮັບບໍ່ໄດ້ຕອນນີ້ນະ. ເອົາ ເທື່ອໜ້າກ່ອນ ມາເທື່ອໜ້າກ່ອນ. ອັນນີ້ແຫຼະທຸກຄົນ ເອົາ ຂອບອົກຂອບໃຈເຮົາ ຈະໄດ້ໄປຫຼິ້ນບ້ານເພິ່ນກ່ອນນະ. ເອົາ ໂຊກດີ ເດີ ເອົາ ໂຊກດີ ໂຊກດີເຮົາ. ນີ້ແຫຼະທຸກຄົນ ພາທຸກຄົນມາຫຼິ້ນມາທ່ຽວ ມາຂຶ້ນຮອດເຮືອນຮອດຊານນະ. ໂອ້ຍ ເປັນພີ່ນ້ອງກັນທຸກຄົນເອີຍ ຮູ້ຈັກກັນ ຄືຄົມວ່າແຫຼະ ຢູ່ເມືອງສະໝວຍ ຢູ່ເຂດນີ້ຄົມໄປທຸກບ້ານ ຮູ້ຈັກທຸກບ້ານແລ້ວ. ພາເລາະອ້ອມແອ້ມອັນນີ້ກ່ອນ. ອັນນີ້ຈະເປັນໂຄງການບ້ານນະ ຫ້ອງການບ້ານເຂົາເຈົ້າລວມ ເວລາລວມອີ່ຫຍັງ ອັນນີ້ຄືຫ້ອງການບ້ານເພິ່ນ. ນີ້ເຮືອນ ຍາມນີ້ຈະເປັນຍາມທີ່ເຮັດແຄມເນາະ ເກັບແຄມເພື່ອສົ່ງຫວຽດ ຫຼືວ່າຂາຍຢູ່ຫວຽດນາມ. ນີ້ວ່າເພິ່ນຊ່ວຍຫຍັງນີ້? ເຮັດເຮົາບໍ່ລະມາ ຕະປະແນລັງແມ່ ປຽງແຕະ ໂອ້ ແຕ່ມາໄໝ ແຕ່ແຮຕະເກ ມາໂປ ເກມາໂປບລະເອີ ເບິ່ງ ຂອບອົກຂອບໃຈ ເກ ໄຕ້ບໍ່ ກອງ ກອງ ຖ່າຍທຳ ຖ່າຍທຳ ໄອ້ລຸງເພິ່ນວ່າ ເຮົາຈັບອີ່ຫຍັງຫັ້ນເປັນຄົນຕີບໍ່? ບໍ່ແມ່ນ ເປັນກອງ ເພາະວ່າເປັນພີ່ນ້ອງໃນທາງນີ້ ທັງໝົດບ້ານນີ້ເຮືອນຫຼັງໃດກໍແມ່ນພີ່ນ້ອງຄົບເບິດທຸກຄົນ. ທັງໝົດໃນບ້ານນີ້ ໃນເຮືອນຫຼັງນີ້ແຫຼະທີ່ວ່າໄດ້ພໍຢູ່ພໍໃຊ້ເນາະ ຈະມີເຮືອນສອງຊັ້ນ. ໂອ້ໂຫ ເອົ້າ ທັງໝົດທັງມວນນີ້ກໍຢູ່ບ້ານສະໝວຍ ເມືອງສະໝວຍ ແຂວງສາລະວັນ ເຂດຊົນນະບົດ ຫ່າງໄກສອກຫຼີກ. ໝູ່ບ້ານເພິ່ນນີ້ມີໄຟຟ້າແລ້ວ ຖ້າເວົ້າເລື່ອງສັນຍານອິນເຕີເນັດ ສັນຍານຊິມລາວເຮົາ ຢູນິເທວບໍ ເອັມໂຟນບໍ ບໍ່ມີເລີຍ. ຖ້າມີກໍໜ້າຈະມີເປັນສັນຍານຫວຽດ ແຕ່ຂາດໆເຂີນໆຢູ່ເດ້ທຸກຄົນ. ໄຟຟ້ານີ້ມີຢູ່ ເລື່ອງການຕຳເຂົ້າບໍ່ມີແລ້ວເນາະ ເພິ່ນລົບລ້າງແລ້ວ ເພິ່ນຊິມີໂຮງສີໃນການສີເນາະ. ວິຖີຊີວິດໝູ່ບ້ານແຫ່ງນີ້ກໍເຮັດມັນ ເຮັດໄຮ່ແດ່ ປະຄອງເລັກນ້ອຍ ແຕ່ສ່ວນຫຼາຍກໍເຮັດມັນເປັນຫຼັກ ປູກມັນ ແລ້ວກໍຢູ່ຕິດກັບເສັ້ນທາງດຳໄປເລີຍເນາະ. ແຕ່ນີ້ໄປເມືອງປະມານ 20 ກວ່າຫຼັກນະ ແລ້ວກໍທາງນີ້ໄປຫວຽດນາມກໍບໍ່ພໍເທົ່າໃດຫຼັກແຫຼະ ເພາະວ່າເປັນເຂດນີ້ ບ້ານແຫ່ງນີ້ ເຂດນີ້ຕິດກັບຊາຍແດນລາວຫວຽດນາມເລີຍທຸກຄົນ. ບາງຄົນນີ້ເຂົາເຈົ້າຮູ້ຈັກພາສາຫວຽດຫຼາຍກວ່າພາສາລາວເຮົາດ້ວຍຊ້ຳ ເພາະວ່າມັນໃກ້ໆຫວຽດ ຍ່າງໄປຫວຽດກໍໄດ້ທຸກຄົນນະ. ນີ້ແຫຼະ ເຮືອນກໍເລີຍຕິດໆກັນຈັ່ງຊີ້ແຫຼະ. ບາງຄົນກໍພໍມີພໍໃຊ້ ບາງຄົນກໍຢູ່ແບບພໍພຽງເນາະ. ເອົາ ເບິ່ງເສົາເຮືອນເພິ່ນນີ້ເນາະ. ເພິ່ນຟັງເພງຫວຽດຊ້ຳ ເພາະວ່າເພິ່ນຮູ້ພາສາຫວຽດຫຼາຍເດ້ນະ. ເອົາ ທຸກຄົນເອົາ ນີ້ ເພິ່ນຕາກແຄມ ພໍໄດ້ຂາຍ ບໍ່ຮູ້ວ່າໂລຫຼາຍປານໃດຢູ່ນີ້ ຕາກຕາມແຄມທາງເລີຍ ກໍພໍໄດ້ຂາຍ ກໍພໍໄດ້ເລັກໆນ້ອຍໆນີ້. ນີ້ ເພິ່ນຂາຍໃຫ້ຫວຽດເລີຍເດ້. ໂອ້ ບ້ານເພິ່ນນີ້ມີຫ້ອງນ້ຳເດ້ເນາະ ເພາະວ່າເຮົາເຫັນປ້າຍເຂົາເຈົ້າຕິດວ່າຢຸດຕິໃນການຖ່າຍສະຊາຍ ສະແດງວ່າບ້ານເພິ່ນນີ້ມີຫ້ອງນ້ຳໃຊ້ ແລະມີນ້ຳໃຊ້. ເອົາ ນີ້ ອ້າຍເພິ່ນຊິໄປຍິງປາເດ້. ໂດຍລູກກົກເດ້. ພໍດີແຫຼະ ລູກກົກອ້າຍເພິ່ນ. ອ້າຍເພິ່ນມີລູກສີ່ຄົນ ພໍ່ລ້ຽງລູກສີ່ຄົນນີ້ ປ້າ ແມ່ນ້ອງຜູ້ນີ້ລາວໄປສວນແລ້ວ. ອ້າວ ນີ້ແຫຼະຜູ້ເປັນພໍ່ເນາະ ຊັກເຄື່ອງເນີຍ ເຮັດທຸກຢ່າງເພື່ອເມຍເພື່ອລູກ. ເອົາ ໄປຍິງປາພ້ອມເລີຍ ເພິ່ນວ່າໄປໃສ່ກັບ ຂ້າມໄປທາງພຸ້ນ ໃສ່ກັບທາງພຸ້ນ ແລ້ວກໍຫຼັງຈາກໃສ່ກັບເປັນທີ່ລຽບຮ້ອຍແລ້ວ ແລ້ວເພິ່ນກໍຊິມາຊັກເຄື່ອງ ຫຼັງຈາກຊັກເຄື່ອງແລ້ວກໍຊິຍິງເອົາປາເນາະ ປານ້ຳເຊບ້ານເພິ່ນນີ້ທຸກຄົນເອີຍ. ໂທ້ ເຂດນີ້ອ້ອມຮອບບ້ານເພິ່ນມີຕົ້ນພ້າວ ຕົ້ນບັກຂາມເນາະ ປະກອບດ້ວຍນ້ຳເຊງາມໆ ຈັ່ງຊີ້ນະ. ໂອ້ໂຫ ສຸດຍອດເລີຍທຸກຄົນ. ເອົາ ເພິ່ນມາແຕ່ ກົນມັນ ກົນມັນ. ໂອ້ ມາແຕ່ກົນມັນ. ໂດຍ. ເມືອເຮືອນບໍ່ນີ້? ເອີ ເມືອເຮືອນ. ໂອ້ ອັນນີ້ກະສອບລ້າໆເນາະ ເພາະວ່າບ້ານເພິ່ນກົນໄປແລ້ວ ບ້ານເພິ່ນຢູ່ນີ້. ເອີ ເພິ່ນຊິມາເຊ. ແມ່ນ ແມ່ນແຫຼະ ແມ່ນແຫຼະ ບ້ານເພິ່ນຢູ່ນີ້. ໂອ້ໂຫ ວິຖີຊີວິດຊາວບ້ານ. ເພິ່ນມາແຕ່ກົນມັນພີ່ນ້ອງ ມາແຕ່ບ້ານ ເພິ່ນມາບ້ານສະໝວຍ. ເພາະວ່າເຫັນລົດໃຫຍ່ເມື່ອກີ້ນີ້ ລົດໃຫຍ່ໄປເອົາມັນ ເຂົາເຈົ້າກົນຫັ້ນລະ. ນີ້ວິຖີຊີວິດຊາວບ້ານຄັກໆ ພຸ້ນເດ້ເນາະ. ເພາະວ່າອາຊີບເຂດນີ້ເຮັດມັນຕົ້ນຫຼາຍກວ່າເຮັດໄຮ່ເຮັດນາເຮັດສວນໄດ໋. ເອົາເນາະ ນີ້ ໂອ້ໂທ້ ສຸດຍອດເລີຍ. Tém mà nhà chủ. Tém mà chủ. Chủ ta cái lòng. ມາຖາມມາແຕ່ໃສ ເພິ່ນວ່າມາແຕ່ກົນມັນເດ້. ເອົາ ໂຈ້ ໂຈ້ ມາແຫຼະໄປ. ມາແຕ່ກົນມັນ ແລ້ວກໍຂາດບໍ່ໄດ້ຜູ້ຍິງ ມັນຕ້ອງມີຟືນ ເຂົາເຈົ້າຫາບເອົາເນາະ. ອັນນີ້ຄືວິຖີຊີວິດ. ໂອ້ໂຫ ເຂົາເຈົ້າບ້ານສະໝວຍນີ້ເດີທຸກຄົນ. ນີ້ ເອົາ ທຸກຄົນເອົາ ສຳລັບຄລິບນີ້ກະບໍ່ມີຫຍັງທີ່ເຮົາເຫັນຫຼາກຫຼາຍຢ່າງ ກະເຮົາໄດ້ເຫັນວິຖີຊີວິດ ເພາະອ້ອມຮອບໝູ່ບ້ານນີ້ມີຕົ້ນໝາກພ້າວ ມີຕົ້ນໝາກຂາມ ແລ້ວກະມີນ້ຳເຊໄຫຼໃສ່ຊ່ວຍເນາະ. ຊາວບ້ານເພິ່ນໃຊ້ຊີວິດ ດຳລົງຊີວິດຢູ່ນີ້ ມາເອົານ້ຳ ເອີຍ ເອົານ້ຳເອົາປາຢູ່ເຊນີ້ ກະເທົ່ານັ້ນແຫຼະທຸກຄົນເອີຍ. ແລ້ວກະອາຊີບໝູ່ບ້ານນີ້ກະເຮັດມັນຕົ້ນເນາະ ສ່ວນຫຼາຍ ເຂດຊົນນະບົດເຂດນີ້ເຂົາເຈົ້າເຮັດສວນມັນຕົ້ນຫຼາຍກວ່າເຮັດໄຮ່. ແລ້ວກໍໝູ່ບ້ານເພິ່ນນີ້ບໍ່ໄດ້ມີສັນຍານເນາະ ແຕ່ວ່າໄຟຟ້າມີ ການຕຳເຂົ້າອີ່ຫຍັງກໍບໍ່ມີແລ້ວເນາະ ເພິ່ນລົບລ້າງແລ້ວ ໃຊ້ຈັກໂຮງສີນ້ອຍນະ. ແຕ່ວ່າການໃຊ້ຊີວິດຢູ່ນີ້ຢ່າງລຽບງ່າຍ ຢູ່ແບບສະຫງົບງຽບນະ ຢູ່ແບບເປັນກັນເອງເລີຍເນາະ. ເຮືອນຊານບ້ານແປນກະຄືທຸກຄົນເຫັນໃນຄລິບຫັ້ນແຫຼະ. ບ້ານເພິ່ນບໍ່ໄດ້ມີວັດວາອາຮາມ ເຂົາເຈົ້າເຊື່ອຖືຜີບັນພະບຸລຸດເຂົາ ແລ້ວກະມີໂຮງຮຽນຢູ່ ບໍ່ໄດ້ມີໂຮງໝໍ. ແທນນີ້ໄປຫາໂຮງໝໍ ຖ້າເວລາເຈັບໄຂ້ໄດ້ປ່ວຍກະປະມານ 5 ຫຼັກ ຫຼື 4 ຫຼັກນີ້ແຫຼະ ການໄປໂຮງໝໍຈຸດສຸມນະ. ເອົາ ທຸກຄົນເອົາ ບ້ານເພິ່ນນີ້ໄປຫາບ້ານບ່າວຄົມກະບໍ່ພໍເທົ່າໃດຫຼັກ ມີແຕ່ຫຼັກປາຍ. ກໍຂໍສິ້ນສຸດພຽງເທົ່ານີ້ໃນການຮັບຊົມວິຖີຊີວິດໝູ່ບ້ານສະໝວຍ ເມືອງສະໝວຍ ແຂວງສາລະວັນ ເປັນຊົນເຜົ່າກະໂດ. ຂໍໃຫ້ທຸກຄົນນັ້ນຢູ່ດີມີແຮງ. ເອົາ ຕິດຕາມຕອນຕໍ່ໄປ ບ້ານຫຍັງເຮົາໄປ ຊົນເຜົ່າຫຍັງເຮົາໄດ້ຖອດທຸກຄົນເດີ. ບາຍບາຍທຸກຄົນ.